ອ້າວ ສະບາຍດີ ສຸກສັນວັນຂຶ້ນປີໃໝ່ເນາະ. ມື້ນີ້ກະວັນທີ 11 ຊິໃຫ້ທ່ານພົບກັບບັນຍາກາດການສະເຫຼີມສະຫຼອງວັນຂຶ້ນບຸນປີໃໝ່ຢູ່ທີ່ວັດລາວຂັນຕິທຳມາລາມ ທີ່ຈັດເປັນເວລາສາມມື້ເນາະ, ວັນທີ 11 12 ແລະ ທີ 13 ເປັນມື້ຕັກບາດ. ແຕ່ວ່າມື້ນີ້ກໍມີບັນຍາກາດສົງນ້ຳພະ ມີບັນຍາກາດຫຼາຍແນວເນາະ ເນາະ, ໂດຍສະເພາະກໍມີທັງການຂາຍອາຫານ ແລ້ວກໍມີການຫຼິ້ນເກມທຸກໆຢ່າງເນາະ ເນາະ. ຕໍ່ໄປນີ້ກໍຊິໃຫ້ພົບກັບບັນຍາກາດແຫ່ງບຸນປີໃໝ່ລາວ ຢູ່ວັດລາວຂັນຕິທຳມາລາມເນາະ ເນາະ. ວັນນີ້ວັນດີປີໃໝ່ ເຮົາມາ ອວຍ ອອກ ປີໃໝ່ຟ້າໃໝ່ນີ້ ຂໍໃຫ້ສັດທາ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ເພິ່ນວ່າ ຂໍໃຫ້ທຸກຄົນມັ່ງມີສີສຸກ ອັນໃດທີ່ບໍ່ດີບໍ່ງາມກໍຂໍໃຫ້ຜ່ານໄປໃນປີເກົ່າຟ້າເກົ່າ ປີໃໝ່ຟ້າໃໝ່ແລ້ວ ຂໍໃຫ້ຊີວິດຮຸ່ງເຮືອງຈະເລີນໃນໜ້າທີ່ການງານເບິດສູ່ຜູ້ສູ່ຄົນເນາະ. ເວທີນີ້ແມ່ນບ່ອນທີ່ໃສ່ບາດພະປະຈຳວັນເກີດ ແລະກະສ່ຽງຊີມັດຄໍຕໍ່ແຂນ ສິດນ້ຳມົນ ເຊິ່ງເປັນປະເພນີຂອງຄົນລາວຊາວພຸດ. ຂໍຮຽນເຊີນຈະເລີນສັດທາ ພໍ່ແມ່ອອກຕົນຍາດໂຍມ ມື້ນີ້ເປັນມື້ທີສອງຂອງງານບຸນເທດສະການສົງການປີໃໝ່ລາວ ຢູ່ທີ່ວັດລາວຂັນຕິທຳມາລາມເນາະ. ທຸກຄົນກຳລັງທະຍອຍມາຈາກບ້ານຈາກຊ່ອງ ເພື່ອຈະມາມ່ວນມາຊື່ນ. ທາງວັດວາອາຮາມຂອງເຮົາຍິນດີຕ້ອນຮັບ. ໃນເວລາ 4 ໂມງເຄິ່ງ ຊິມີການແຫ່ນາງສັງຂານ ຫຼືວ່າແຫ່ຫົວພະພົມເນາະ. ລູກຫຼານເຮົາກຳລັງແຕ່ງເນື້ອແຕ່ງກາຍ ໂດຍການນຳພາຂອງອາຈານອັງ ແລະກະແມ່ວຽງສຸກເນາະ. ເພິ່ນນຳພາລູກຫຼານ ແລະກະພ້ອມດ້ວຍຄະນະມ່ວນຊື່ນ ກະມີການເສບມ່ວນຊື່ນ ກະຄືຮ້ອງເພງ ວົງດົນຕີແບບລາວໆເຮົາເນາະ. ຖືວ່າຍາດຕິພີ່ນ້ອງ ບໍ່ວ່າຊາວລາວ ຊາວໄທ ຊາວຂະເໝນ ຊາວອາເມລິກັນ ກະຍິນດີຕ້ອນຮັບມາສູ່ວັດວາອາຮາມຂອງເຮົາ ມາມ່ວນມາຊື່ນໄດ້. ມື້ນີ້ເປັນມື້ທີສອງຂອງງານບຸນເທດສະການສົງການປີໃໝ່. ສະນັ້ນໃນປີໃໝ່ນີ້ ຂໍອວຍໄຊພອນໃຫ້ບັນດາທ່ານ ອອກຕົນຍາດໂຍມທັງຫຼາຍ ຈົ່ງໄດ້ຮັບແຕ່ຄວາມສຸກຄວາມຈະເລີນ ອາຍຸ ວັນໂນ ສຸຂັງ ພະລັງ ເດີ ສາທຸ. ເຮຮາຫົວຍິ້ມເພື່ອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ໂຊກງາມຍາມດີ ວັນນີ້ໂຊກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຂົມຂື່ນ ໂປດຈົ່ງຄາຍຄືນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວກໍຢ່າແຄ້ວຄາດໄປ ຫາກໄດ້ສຸກແລ້ວກໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ໃນຕອນບ່າຍຂອງມື້ນີ້ກະຊິມີພິທີແຫ່ນາງສັງຂານ. ອັນນີ້ກະແມ່ນພິທີກະກຽມການແຫ່ນາງສັງຂານ. ນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ເພື່ອສ້າງແດນນີ້ໃຫ້ເປັນແດນສະຫວັນ ເພື່ອສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີ